ບາຍດີທ່ານຜູ້ຊົມ, ມາພົບມາພໍ້ກັນເປັນປະຈຳເລີຍເນາະ ກັບຂ້າພະເຈົ້າ ສີຫະລາດ ຄຳມຸງຄຸນ ຫຼືວ່າບຽວນັ້ນເອງ ກັບລາຍການທຳກິນຢູ່ທີ່ລາວ. ແລະ ສຳລັບມື້ນີ້ເນາະ ເປັນໄປຕາມທີ່ສັນຍາກັນໄວ້ເລີຍກັບລູກຄ້າຂອງຄູໂບຕ້າ. ມື້ນີ້ພວກເຮົາຈະໄດ້ຮູ້ກັນແລ້ວວ່າໃຜຈະເປັນຜູ້ໂຊກດີໄດ້ຮັບເຄື່ອງລາງວັນ ໃນການແຈກໂຊກແຈກລາງວັນຈາກໂຄງການທີໜຶ່ງໃນໃຈ ແຈກໜັກຈັດໃຫຍ່ນັ້ນເອງເນາະ ຈາກຄູໂບຕ້າຂອງພວກເຮົາ. ມື້ນີ້ເພິ່ນຈະແຈກກັນເຖິງ 61 ລາງວັນນຳກັນ, ເຊິ່ງຈະມີໃຜແດ່ເປັນຜູ້ໂຊກດີ ແລະ ໃຜຈະເປັນຜູ້ໄດ້ຮັບລາງວັນໃນນັ້ນ, ເອົາເປັນວ່າໄປຕິດຕາມຮັບຊົມພ້ອມກັນເລີຍ. ສະບາຍດີບັນດາແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ການຈັບສະຫຼາກລາຍຊື່ຜູ້ໂຊກດີຈາກໂຄງການດີໆຈາກທາງຄູໂບຕ້າ, ນັ້ນກໍຄື ຄູໂບຕ້າທີໜຶ່ງໃນໃຈແຈກໜັກຈັດໃຫຍ່. ໂດຍລູກຄ້າທີ່ວ່າຊື້ສິນຄ້າຈາກທາງຄູໂບຕ້າທີ່ໄດ້ຮ່ວມລາຍການ, ບໍ່ວ່າຈະເປັນເຄື່ອງຈັກກະຊວນຄູໂບຕ້າ, ລົດແທຣັກເຕີຄູໂບຕ້າ, ລົດກ່ຽວນວດເຂົ້າຄູໂບຕ້າ, ລົດດຳນາຄູໂບຕ້າ ແລະ ລົດຈົກຄູໂບຕ້າໃນປີ 2013 ທີ່ຜ່ານມາ ແລະ ຈະໄດ້ຮັບສິດລຸ້ນລາງວັນບັນຊີເງິນຝາກ 100 ລ້ານກີບ, ລົດຈັກຢາມາຮາຟີໂນ, ສາຍຄໍຄຳ ແລະ ໂທລະພາບສີ LED ຂະໜາດ 32 ນິ້ວ, ລວມທັງໝົດແມ່ນ 101 ລາງວັນ ແລະ ລວມມູນຄ່າໃນການແຈກໜັກຈັດໃຫຍ່ຫຼາຍກວ່າ 700 ລ້ານກີບ. ແລະ ຜູ້ໂຊກດີທີ່ໄດ້ຮັບບັນຊີເງິນຝາກ 100 ລ້ານກີບ ໄດ້ແກ່ ຈາກທາງບໍລິສັດອິນບິນ ບ້ານຫາດຊາຍຊຸມ ເມືອງສະໜາມໄຊ ແຂວງອັດຕະປື ເປັນຜູ້ໂຊກດີ. ເປັນຈັ່ງໃດກັນແດ່ທ່ານຜູ້ຊົມເນາະ ແລະ ຂ້າພະເຈົ້າກໍຕ້ອງຂໍສະແດງຄວາມຍິນດີນຳກັບຜູ້ທີ່ວ່າໂຊກດີໄດ້ຮັບເຄື່ອງລາງວັນໃນຄັ້ງນີ້ໄປເນາະ ເຖິງ 61 ທ່ານນຳກັນ ແລະ ສຳລັບທ່ານໃດທີ່ວ່າພາດໂອກາດໃນຄັ້ງນີ້ໄປ ກໍບໍ່ຕ້ອງເສຍໃຈເນາະ ເພາະວ່າສະຫຍາມຄູໂບຕ້າຂອງພວກເຮົານີ້ຍັງຈະມີການແຈກໂຊກແຈກລາງວັນກັນຢູ່ຕໍ່ເນື່ອງນັ້ນເອງ ແລະ ທ່ານສາມາດກວດສອບລາຍຊື່ຜູ້ໂຊກດີໄດ້ກັບໜັງສືພິມວຽງຈັນໃໝ່ ສະບັບທີ 19 ກຸມພາ ປີ 2014 ນີ້. ແຕ່ວ່າຕອນນີ້ໃຫ້ທ່ານຜູ້ຊົມນັ້ນກັບໄປເບິ່ງລາຍການປົກກະຕິຈາກທາງລາຍການຂອງພວກເຮົາຕໍ່ກັນເລີຍ.